ະບາຍດີ, ຂ້າພະເຈົ້າ ສຳນັກງານປົກປ້ອງເງິນຝາກ ຫຼື ເອີ້ນຊື່ຫຍໍ້ວ່າ ສປງ. ໜ້າທີ່ຫຼັກຂອງຂ້າພະເຈົ້າແມ່ນການປົກປ້ອງສິດຜົນປະໂຫຍດຂອງຜູ້ຝາກເງິນ. ວຽກງານປົກປ້ອງເງິນຝາກມີຄວາມສຳຄັນຫຼາຍ, ຍ້ອນວ່າໃນກໍລະນີທີ່ມີວິກິດການທາງດ້ານການເງິນ ຫຼື ມີການລົ້ມລະລາຍຂອງທະນາຄານທຸລະກິດ ແລະ ສະຖາບັນການເງິນຈຸລະພາກທີ່ຮັບເງິນຝາກທີ່ເປັນສະມາຊິກ ສປງ, ຂ້າພະເຈົ້າຈະເປັນຜູ້ປົກປ້ອງເງິນຝາກຂອງທ່ານໃຫ້ມີຄວາມປອດໄພ. ສະນັ້ນ, ຂໍໃຫ້ພໍ່ແມ່ປະຊາຊົນຈົ່ງໝັ້ນໃຈ ແລະ ໄວ້ວາງໃຈວ່າເງິນຝາກຂອງທ່ານຈະປອດໄພແນ່ນອນ. ມາຮອດປັດຈຸບັນ, ສປງ ມີອາຍຸຄົບຮອບ 25 ປີ ນັບແຕ່ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 23 ເດືອນກັນຍາ ປີ 1999. ສປງ ມີພາລະບົດບາດເປັນເສນາທິການໃຫ້ແກ່ສະພາບໍລິຫານ ສຳນັກງານປົກປ້ອງເງິນຝາກ ແລະ ທະນາຄານແຫ່ງ ສປປ ລາວ ໃນການປົກປ້ອງສິດຜົນປະໂຫຍດອັນຊອບທຳຂອງຜູ້ຝາກເງິນ ໂດຍເຮັດໜ້າທີ່ສຳຄັນເຊັ່ນ ສ້າງແຜນຍຸດທະສາດ ແລະ ນິຕິກຳກ່ຽວກັບວຽກງານປົກປ້ອງເງິນຝາກ, ຕິດຕາມກວດກາ ແລະ ວິເຄາະສະພາບຜູ້ຝາກເງິນ ແລະ ຈຳນວນເງິນຝາກຢູ່ນຳສະມາຊິກໃນແຕ່ລະໄລຍະ, ສະຫຼຸບ ແລະ ລາຍງານການເຄື່ອນໄຫວວຽກງານປົກປ້ອງເງິນຝາກໃຫ້ທະນາຄານແຫ່ງ ສປປ ລາວ ຢ່າງເປັນປົກກະຕິ, ບໍລິຫານທຶນ ແລະ ຄັງປົກປ້ອງເງິນຝາກໃນກິດຈະການທີ່ມີຄວາມສ່ຽງຕ່ຳ, ຈ່າຍເງິນປົກປ້ອງໃຫ້ຜູ້ຝາກເງິນຕາມວົງເງິນປົກປ້ອງທີ່ໄດ້ກຳນົດໄວ້ໃນລະບຽບການ, ນຳໃຊ້ສິດ ແລະ ປະຕິບັດໜ້າທີ່ອື່ນຕາມທີ່ໄດ້ກຳນົດໄວ້ໃນກົດໝາຍ ແລະ ລະບຽບການ. ປັດຈຸບັນນີ້ ສປງ ປົກປ້ອງເງິນຝາກຂອງທ່ານທີ່ຝາກໄວ້ກັບສະມາຊິກຂອງ ສປງ ໃນວົງເງິນປົກປ້ອງສູງສຸດ 100 ລ້ານກີບ ຕໍ່ຜູ້ຝາກເງິນໜຶ່ງລາຍ ຕໍ່ສະມາຊິກໜຶ່ງແຫ່ງ, ມີສະມາຊິກທັງໝົດ 40 ແຫ່ງ. ໃນນີ້ເປັນທະນາຄານທຸລະກິດຈຳນວນ 35 ແຫ່ງ ແລະ ສະຖາບັນການເງິນຈຸລະພາກທີ່ຮັບເງິນຝາກຫ້າແຫ່ງ. ເງິນຝາກທີ່ໄດ້ຮັບການປົກປ້ອງແມ່ນເງິນຝາກຂອງບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງທີ່ເປັນສະກຸນເງິນກີບ ແລະ ສະກຸນເງິນຕາຕ່າງປະເທດ ທີ່ຝາກເງິນໄວ້ກັບສະມາຊິກຂອງສຳນັກງານປົກປ້ອງເງິນຝາກ, ເຊິ່ງປະກອບດ້ວຍ ເງິນຝາກກະແສລາຍວັນ, ເງິນຝາກປະຢັດ ແລະ ເງິນຝາກມີກຳນົດ. ຖ້າຫາກທ່ານມີຄຳຖາມເພີ່ມຕື່ມກ່ຽວກັບສິດ ແລະ ພັນທະຂອງຜູ້ຝາກເງິນ ຫຼື ຂັ້ນຕອນການຮັບເງິນປົກປ້ອງ ແລະ ຂໍ້ມູນອື່ນ, ທ່ານສາມາດຕິດຕໍ່ພົວພັນໄດ້ທີ່ເບີສາຍດ່ວນ ໂທ 1524. ພັດທະນາວຽກງານປົກປ້ອງເງິນຝາກໃຫ້ເຂັ້ມແຂງ, ທັນສະໄໝ, ສ້າງຄວາມໝັ້ນໃຈໃຫ້ສັງຄົມ.